ກອງບັນຊາການທະຫານພາກ 4 ປາກເຊ ທ່ານນາຍພົນ ຜາສຸກ ສຳລີ ໄດ້ສະເໜີຄະນະປະເທດລາວ 32 ຄົນ ທີ່ໄດ້ເຂົ້າມາສະຫວາມິພັກຕໍ່ລັດຖະບານເປັນຄັ້ງທີໜຶ່ງ ອັນເປັນໂສມໜ້າຂອງພວກແກວເໜືອ. ຕອນໜຶ່ງ ທ່ານນາຍພົນ ຜາສຸກ ໂອວາດວ່າ ການເຂົ້າມາສະຫວາມິພັກຂອງບັນດານາຍ ແລະ ພົນທະຫານຂອງຄະນະປະເທດລາວ ຂອງກອງພັນທີ 25 ນີ້ ເປັນເລື່ອງສຳຄັນກ່ຽວກັບເລື່ອງຄວາມນຶກຄິດຂອງລາວ. ອັນການທີ່ວ່ານຳເຂົ້າມາສະຫວາມິພັກນີ້ ພວກອ້າຍນ້ອງທີ່ເຂົ້າມາຮ່ວມມື້ນີ້ນີ້ ຈະຊີ້ໃຫ້ລາວເຮົານີ້ເຂົ້າໃຈວ່າ ການສູ້ລົບຕົບຕີກັນມາເກືອບເຖິງ 20 ປີທີ່ຜ່ານມາແລ້ວນີ້ ບໍ່ແມ່ນວ່າເຮົາຊິລົບກູ້ຊາດ ກູ້ເອກະລາດຂອງເຮົາອີ່ຫຍັງໝົດ ແມ່ນພໍພຽງແຕ່ວ່າເຮົານີ້ໄປຮັບໃຊ້ແກວ ແລະ ແກວມາຊ່ວຍເຮົານີ້ ກໍເພື່ອຜົນປະໂຫຍດຂອງເຂົາເທົ່ານັ້ນ. ນາຍ ບົວລຽນ ຫົວໜ້ານຳຄະນະປະເທດລາວ ໂອວາດຂອບໃຈຕອນໜຶ່ງວ່າ ຂ້າພະເຈົ້າຊື່ນາຍ ບົວລຽນ ແມ່ນຮ້ອຍເອກບັງຄັບກອງພັນ 25 ຢູ່ເຂດລາວໃຕ້. ສະນັ້ນ ຂ້າພະເຈົ້າໄດ້ນຳເອົາອ້າຍນ້ອງທັງໝົດ 32 ຄົນ ເຂົ້າມາຮ່ວມກັບຝ່າຍລາຊະອານາຈັກລາວ. ສະນັ້ນ ໃນວັນທີ 26 ໄດ້ມີການຕ້ອນຮັບອັນມີກຽດ ອັນສະຫງ່າຜ່າເຜີຍຈາກທ່ານນາຍພົນ ແລະ ທ່ານບັນດານາຍ ແລະ ພົນທະຫານຕ່າງໆ. ອັນນີ້ຂ້າພະເຈົ້າກໍແສນດີອົກດີໃຈ. ສະນັ້ນ ຂ້າພະເຈົ້າກໍແສນດີອົກດີໃຈ ແລະ ກໍຂໍເບີກບານມ່ວນຊື່ນ ແລະ ກໍຂໍ ປູກໄວ້ອາໄລເຖິງບຸນຄຸນຂອງທ່ານນາຍພົນ ແລະ ພະບາດສົມເດັດເຈົ້າເຊື້ອໜໍ່ກະສັດ. ຂໍຈັບມືຖືນິ້ວແມ່ນກອດຄໍກັນຕີກັບພວກແກວຫວຽດມິນ ບໍ່ຍອມໃຫ້ແກວຫວຽດມິນມາເປັນນາຍເໜືອຫົວ.